ໄລຍະນີ້ເປັນລະດູບານໃໝ່ຂອງຈີນເນາະ, ຕົ້ນໄມ້ ດອກໄມ້ຊະນິດຕ່າງໆ ກະກຳລັງແຕກດອກອອກໃບ. ກະພໍດີມີເພື່ອນຮ່ວມງານຢູ່ຫ້ອງການແນະນຳມາວ່າ ຊ່ວງພັກບຸນຊິງໝິງນີ້ ຖ້າວ່າບໍ່ຮູ້ຊິໄປໃສ ກໍແນະນຳເລີຍໄປຊົມດອກທິວລິບຢູ່ສວນຈົງຊານຢວນເນາະ ເພິ່ນວ່າ ໃກ້ກັບພະລາຊະວັງກູກົງ. ກະບໍ່ລໍຊ້າເນາະ, ກຽມກ້ອງກຽມເລນໃສ່ກະເປົາເລີຍ ແລະກໍທີ່ສຳຄັນຢ່າລືມພາສປອດເນາະ, ເພາະວ່າຢູ່ຫັ້ນຈະມີການຍາມເຂັ້ມງວດ. ຖ້າຜູ້ໃດໃຊ້ລົດໄຟໃຕ້ດິນກໍອອກທີ່ທຽນອັນເໝິນຊີເນາະ ຫຼືວ່າທຽນອັນເໝິນເວສ ກະຊິຮອດປະຕູທາງເຂົ້າເລີຍ. ແລະນີ້ກໍເປັນປະຕູທາງເຂົ້າດ້ານໜ້າເນາະ. ກ່ອນອື່ນເຮົາກໍຕ້ອງຊື້ປີ້ສາກ່ອນ. ລາຄາຄ່າປີ້ເຂົ້ານີ້ຜູ້ລະ 10 ຢວນເນາະ. ດຽວເຮົາເຂົ້າໄປເບິ່ງທາງໃນນຳກັນເລີຍ. ດອກທິວລິບນີ້ມີຕົ້ນກຳເນີດຢູ່ອາຊີກາງເຮົານີ້ແຫຼະເນາະ ແລະກະມີສົມຍານາມສູງສຸດກໍຄືລາຊິນີແຫ່ງດອກໄມ້ເນາະ. ຊ່ວງສະຕະວັດທີ 14 ນີ້ເປັນທີ່ຕ້ອງການຫຼາຍແຮງ ໂດຍສະເພາະຢູ່ທາງເອີຣົບເນາະ, ເຮັດໃຫ້ມີການຍາດກັນຊື້ຈົນລາຄາພຸ່ງສູງແບບສູງອີ່ຫຼີ. ມັນກະບໍ່ເປັນພຽງດອກໄມ້ທີ່ສວຍງາມທຳມະດາເນາະ, ແຕ່ມັນກາຍເປັນສັນຍະລັກຂອງຫຼາຍໆຢ່າງເນາະ, ເປັນສັນຍະລັກຂອງລະດູບານໃໝ່ ທີ່ຖ້າຫາກເຫັນທິວລິບບານກໍຄືຕ້ອງແມ່ນຢູ່ໃນລະດູບານໃໝ່ແລ້ວເນາະ ແລະກໍເປັນສັນຍະລັກແຫ່ງຄວາມສຸກ ເພາະວ່າສີສັນທີ່ສົດໃສຂອງທິວລິບສື່ເຖິງຄວາມລ່າເລີງ, ຄວາມເບີກບານ. ນອກຈາກນີ້ກໍຍັງເປັນສັນຍະລັກຂອງຄວາມຮັກເນາະ, ເໝາະສຳລັບເອົາໄປມອບໃຫ້ກັບຄົນຮັກ ເພື່ອສະແດງເຖິງຄວາມຮັກທີ່ບໍລິສຸດ ແລະກະໝັ້ນຄົງ. ດອກທິວລິບນີ້ມີຫຼາຍສີເນາະ, ແຕ່ລະສີກໍມີຄວາມໝາຍບໍ່ຄືກັນ, ເອີ້ນວ່າແປກັນແບບພາສາດອກໄມ້ເລີຍ. ສີແດງນີ້ໝາຍເຖິງຄວາມຮັກທີ່ຮ້ອນແຮງ ແລະກະຫຼົງໄຫຼ. ຖ້າເປັນສີຊົມພູຈະໝາຍເຖິງຄວາມຮັກທີ່ອ່ອນຫວານ, ແຕ່ຖ້າສີເຫຼືອງຊິໝາຍເຖິງຄວາມສຸກ, ໝາຍເຖິງມິດຕະພາບ. ສີຂາວໝາຍເຖິງຄວາມຮັກທີ່ບໍລິສຸດ, ຖ້າເປັນສີສົ້ມກໍຈະໝາຍເຖິງຄວາມມີຊີວິດຊີວາ ແລະກໍຄວາມສະໜຸກສະໜານ. ສວນຈົງຊານນີ້ກໍເປັນອີກບ່ອນໜຶ່ງ ເປັນສະຖານທີ່ພັກຜ່ອນສາທາລະນະເນາະ. ມື້ນີ້ອາກາດ 15 ອົງສາ ບວກກັບເປັນມື້ພັກມື້ຜ່ອນແດ່ ຄົນກະມາຫຼາຍສົມຄວນ ມາພັກມາຜ່ອນ ມາຖ່າຍຮູບດອກໄມ້ ພາແຟນມາຍ່າງຫຼິ້ນຖ່າຍຮູບກັບດອກໄມ້ເນາະ. ດຽວຈັກໜ້ອຍຊິພາຍ່າງໄປເບິ່ງເບື້ອງທາງນັ້ນ ຮູ້ສຶກວ່າມີຜູ້ສາວງາມຫຼາຍໆ. ໃຊ້ເວລາຍ່າງເລາະທັງໝົດປະມານ 2 ຊົ່ວໂມງ ຖືວ່າກວ້າງສົມຄວນເນາະ. ດຽວນີ້ກໍພໍດີປະມານ 5 ໂມງ ກໍຊິໄດ້ກັບກ່ອນ. ແລະ ຄລິບໜ້າຊິພາໄປເບິ່ງດອກຊາກຸຣະເນາະ, ຢ່າລືມຕິດຕາມຄລິບໜ້າເດີ້, ດຽວຊິພາໄປເບິ່ງດອກໄມ້ງາມໆອີກ. 请勿践踏草坪或